ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານຮັບຟັງຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພວງເນື້ອໃນດັ່ງຕໍ່ໄປນີ້. ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ພ້ອມຄະນະ ໄດ້ລົງເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ. ໃນລະຫວ່າງວັນທີ 8 ຫາ 10 ກໍລະກົດ 2020 ນີ້, ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ພ້ອມຄະນະໄດ້ລົງເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ຢູ່ຫ້ອງກອງພັນນ້ອຍທະຫານຮາບ 19 ກອງບັນຊາການທະຫານເມືອງບຸນໃຕ້, ກອງຮ້ອຍຜະລິດກະສິກຳ ແລະ ກອງຮ້ອຍທະຫານຊາຍແດນ 113. ເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີສະຫາຍ ພັນໂທ ພອນ ສານສຸກ ຄະນະພັກກອງບັນຊາການ, ຫົວໜ້າພະແນກຈັດຕັ້ງພັກ, ຫ້ອງການເມືອງກອງບັນຊາການທະຫານແຂວງ, ມີຄະນະພັກ, ຄະນະບັນຊາກົມກອງ ພ້ອມດ້ວຍພະນັກງານສະມາຊິກພັກສົມບູນສຳຮອງ ຕະຫຼອດຮອດນາຍ ແລະ ພົນທະຫານພາຍໃນກົມກອງເຂົ້າຮ່ວມ. ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 0094/ກປທ ນະຄອນຫຼວງວຽງຈັນ ລົງວັນທີ 8 ມັງກອນ 2026 ວ່າດ້ວຍການນຳໃຊ້ເອກະສານກົດລະບຽບຂອງກອງທັບປະຊາຊົນລາວ, ເຊິ່ງກົດລະບຽບດັ່ງກ່າວປະກອບມີ 16 ພາກ ແລະ ມີ 299 ມາດຕາ. ກອງທັບປະຊາຊົນລາວແມ່ນກຳລັງປະກອບອາວຸດທີ່ຕິດປະຕິວັດຂອງປະຊາຊົນລາວບັນດາເຜົ່າ, ໂດຍແມ່ນພັກປະຊາຊົນເປັນຜູ້ຈັດຕັ້ງນຳພາ, ສຶກສາອົບຮົມ ແລະ ຝຶກຝົນຫຼໍ່ຫຼອມ ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງປະຊາຊົນປະຕິວັດລາວ ແລະ ໄດ້ຮັບການອຸ້ມຊູລ້ຽງດູເບິ່ງແຍງຂອງປະຊາຊົນບັນດາເຜົ່າ. ສືບທອດມູນເຊື້ອບໍ່ຍອມຈຳນົນຂອງຊາດ, ບັນດາພະນັກງານນັກຮົບກອງທັບປະຊາຊົນລາວແຕ່ລະລຸ້ນ ໄດ້ຜ່ານບັນດາອຸປະສັກຫຍຸ້ງຍາກ, ປັບປຸງກໍ່ສ້າງກຳລັງສູ້ລົບໄຊ ມີໄຊຕີຊະນະສັດຕູທຸກໂຕ, ເຊິ່ງໄດ້ຂຽນໄວ້ໃນປະຫວັດສາດວ່າ ມູນເຊື້ອປະຫວັດສາດອັນສະຫວ່າງສະໄຫວ ກອງທັບປະຊາຊົນລາວກຳເນີດຈາກປະຊາຊົນ, ໂດຍປະຊາຊົນ, ເພື່ອຜົນປະໂຫຍດຂອງປະຊາຊົນ, ພາຍໃຕ້ການນຳພາຂອງພັກ ແລະ ຝຶກຝົນຫຼໍ່ຫຼອມຈາກພັກປະຊາຊົນປະຕິວັດລາວ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າຫານແຂງແກ່ນ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ. ໜຶ່ງໃນຫຼາຍປັດໄຈທີ່ພາໃຫ້ກອງທັບປະຊາຊົນລາວເຕີບໃຫຍ່ເຂັ້ມແຂງ ແລະ ເຮັດສຳເລັດທຸກໜ້າທີ່, ພ້ອມກັນຕັ້ງໜ້າປັບປຸງກຳລັງໃນທຸກດ້ານ ເພື່ອກ້າວຂຶ້ນເປັນກອງທັບປະຕິວັດປົກປັກຮັກສາເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ ພ້ອມກັບປະຊາຊົນບັນດາເຜົ່າ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ ແລະ ສີວິໄລ. ສະຫາຍ ພັນໂທ ພອນ ສານສຸກ ຄະນະພັກກອງບັນຊາການທະຫານແຂວງ, ຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານຂໍ້ຕົກລົງກອງບັນຊາການທະຫານແຂວງ ສະບັບເລກທີ 247/ກບສກ ວັນທີ 26 ກັນຍາ 2026 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປອດຄະດີປະເພດ 1 ປີ 2024 ຫາ 2025 ໃຫ້ກອງພັນນ້ອຍທະຫານຮາບ 19 ກອງບັນຊາການທະຫານເມືອງບຸນໃຕ້, ກອງຮ້ອຍຜະລິດກະສິກຳ ແລະ ກອງຮ້ອຍທະຫານຊາຍແດນ 113 ກໍມອບໂດຍສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ. ເຂົາຍັງໃຫ້ຮູ້ຕື່ມອີກວ່າ ໃນວັນດຽວກັນນັ້ນ ຢູ່ກອງພັນນ້ອຍ 19 ຍັງໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຫາ 2025 ເຊິ່ງປະກອບມີໜ່ວຍພັກກອງຮ້ອຍ 01, ກອງຮ້ອຍ 02, ກອງຮ້ອຍ 03 ທີ່ຂຶ້ນກັບຄະນະພັກຮາກຖານກອງພັນນ້ອຍທະຫານຮາບ 19. ເມືອງຍອດອູສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດຄົບຮອບ 60 ປີຢ່າງຟົດຟື້ນ. ຕອນເຊົ້າຂອງວັນທີ 14 ກໍລະກົດ 2020 ນີ້ ທີ່ເດີ່ນຫ້ອງວ່າການເມືອງຍອດອູ ໄດ້ຈັດພິທີສະເຫຼີມສະຫຼອງເລົ່າມູນເຊື້ອ ແລະ ຍ່າງອອກກຳລັງກາຍ ເພື່ອສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດລາວຄົບຮອບ 60 ປີ ຄືວັນທີ 13 ກໍລະກົດ 1966 ຫາວັນທີ 13 ກໍລະກົດ 2026 ຢ່າງເປັນທາງການ, ໂດຍມີທ່ານ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາພັກເມືອງ, ບັນດາທ່ານຄະນະນຳຂອງເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດອ້ອມຂ້າງເມືອງເຂົ້າຮ່ວມ 132 ທ່ານ, ຍິງ 40 ທ່ານ. ໃນພິທີ ທ່ານ ສຸວັນ ເລົ່າວູ ກຳມະການພັກເມືອງ, ຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງອະນຸມັດ ຈັດຕັ້ງພິທີສະເຫຼີມສະຫຼອງເຫຼົ່າມູນເຊື້ອຍ່າງອອກກຳລັງກາຍ ເພື່ອສ້າງຂະບວນການກຳນັບຮັບຕ້ອນວັນສຳຄັນດັ່ງກ່າວໃຫ້ມີຄວາມຟົດຟື້ນ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງ. ຈາກນັ້ນ ທ່ານ ຍອດແສງ ອິນຈັກ ຮັກສາການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ຜ່ານປະຫວັດຄວາມເປັນມາ ແລະ ມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງວັນສ້າງຕັ້ງກິລາກາຍຍະກຳແຫ່ງຊາດລາວ, ເຊິ່ງກອງປະຊຸມຜູ້ນຳກິລາລາວທົ່ວປະເທດຄັ້ງທີ 3 ໄດ້ມີມະຕິຕົກລົງຮັບຮອງເອົາວັນທີ 13 ກໍລະກົດ ປີ 1966 ເປັນວັນສ້າງຕັ້ງກິລາລາວ. ຫາກເວົ້າເຖິງການກິລາກາຍຍະກຳແລ້ວໃນຍຸກກ່ອນ ກໍຄືຍຸກປັດຈຸບັນ, ພຶດຕິກຳຕ່າງໆຂອງການຫຼິ້ນກິລາລ້ວນແລ້ວແຕ່ແມ່ນການຖອດແບບອອກມາຈາກຍຸດທະວິທີຂອງການຕໍ່ສູ້, ວິທີຂອງການດຳລົງຊີວິດ ຫຼື ວິທີການຕ່າງໆຂອງຄົນຍຸກກ່ອນໆ ເຊັ່ນ ການຍ່າງ, ແລ່ນ, ການນຳໃຊ້ຫອກ, ໃຊ້ດາບເພື່ອຕໍ່ສູ້ປ້ອງກັນຕົວ, ໃຊ້ຄ້ອນ, ຂວານ, ໃຊ້ມີດພ້າ, ໃຊ້ໜາ, ທະນູ ແລະ ປືນແກັບ, ປືນເຜິ້ງຕ່າງໆ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ວຽກງານກິລາກາຍຍະກຳໄດ້ຮັບການເສີມຂະຫຍາຍຍິ່ງກວ່າເວລາໃດທັງໝົດ. ກິລາບານເຕະ, ກິລາບານສົ່ງຂອງກອງທັບປົດປ່ອຍປະຊາຊົນລາວ ໄດ້ສ້າງຊື່ສຽງເປັນແບບຢ່າງນຳໜ້າໃຫ້ແກ່ຂະບວນການກິລາຂອງກະຊວງ, ກົມ ແລະ ຂະແໜງການຕ່າງໆ ຈາກສູນກາງລົງຮອດທ້ອງຖິ່ນ. ການສ້າງກິລາກາຍຍະກຳໄດ້ສ້າງຂະບວນການຢ່າງຕໍ່ເນື່ອງໄປຄຽງຄູ່ກັບວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດພາຍໃຕ້ລະບອບໃໝ່. ບົດບາດການກິລາໄດ້ຮັບການເສີມຂະຫຍາຍອອກໄປສູ່ມະຫາຊົນນັບມື້ນັບກວ້າງຂວາງ, ເຕີບໃຫຍ່ຂະຫຍາຍຕົວ, ເຂັ້ມແຂງໄປດ້ວຍປະລິມານ ແລະ ຄຸນນະພາບ. ເຊິ່ງຈາກເມື່ອກ່ອນການຫຼິ້ນກິລາກາຍຍະກຳເປັນພຽງກົມໜຶ່ງທີ່ຂຶ້ນກັບກະຊວງສຶກສາ, ຈົນມາຮອດປີ 1993 ລັດຖະບານຈຶ່ງໄດ້ເຫັນດີຕົກລົງຍົກຖານະກົມກິລາຂຶ້ນເປັນຄະນະກຳມະການກິລາແຫ່ງຊາດ ທີ່ມີຖານະບົດບາດທຽບເທົ່າກັບກະຊວງ ໄປພ້ອມໆກັບການເຕີບໃຫຍ່ທາງດ້ານການຈັດຕັ້ງ ແລະ ຈຳນວນຜົນ ແລ້ວການເຄື່ອນໄຫວທາງດ້ານການແຂ່ງຂັນຂອງປະເພດຕ່າງໆ ກໍໄດ້ມີການເປີດກວ້າງສູ່ຄຸນນະພາບໃໝ່ເທື່ອລະກ້າວ. ບັນດາທ່ານການນຳພ້ອມດ້ວຍແຂກທຸກພາກສ່ວນ ໄດ້ຮ່ວມກັນເດີນຂະບວນການຍ່າງອອກກຳລັງກາຍແຕ່ເດີ່ນຫ້ອງວ່າການເມືອງໄປຮອດຂົວຫ້ວຍລິງ ໃນໄລຍະທາງ 4 ກິໂລແມັດ ແລ້ວກັບມາສ້າງຂະບວນການແຂ່ງຂັນກິລາບານສົ່ງຢູ່ທີ່ເດີ່ນຫ້ອງການສຶກສາທິການ ແລະ ກິລາເມືອງ ເພື່ອເປັນການສະແດງຄວາມສາມັກຄີ ແລະ ສົ່ງເສີມການຮັກສາສຸຂະພາບດ້ວຍບັນຍາກາດອັນເບີກບານມ່ວນຊື່ນ. ສະຫະພັນແມ່ຍິງທະຫານແຂວງຜົ້ງສາລີສ້າງຂະບວນການແຂ່ງຂັນກິລາປະເພດຕ່າງໆ. ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ທົ່ວກຳລັງປະກອບອາວຸດ ແລະ ແມ່ຍິງລາວທົ່ວປະເທດ ພວມເບີກບານມ່ວນຊື່ນ ແລະ ຫວນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງສະຫະພັນແມ່ຍິງລາວຕະຫຼອດໄລຍະ 71 ປີ ຄືວັນທີ 20 ກໍລະກົດ 1955 ຫາ ທີ 20 ກໍລະກົດ 2026. ໃນວັນທີ 14 ກໍລະກົດ 2020 ນີ້ ທີ່ສະໜາມກິລາກອງບັນຊາການທະຫານແຂວງຜົ້ງສາລີ ໄດ້ມີການຈັດພິທີ ແລະ ສ້າງຂະບວນການແຂ່ງຂັນກິລາຢ່າງຟົດຟື້ນ, ເຊິ່ງມີການແຂ່ງຂັນກິລາປະເພດບານສົ່ງ, ເປ້ຕັ່ງ ແລະ ອົມນ້ຳ ພາຍໃຕ້ການນຳພາຊີ້ນຳຂອງຂະບວນການຂອງສະຫາຍພັນໂທ ນາງ ພອນມະລີ ສຸວົງໄຊ ຄະນະພັກຮາກຖານ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຫົວໜ້າພະແນກສະຫະພັນແມ່ຍິງ ຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ, ມີບັນດາສະຫາຍນັກກິລາຈາກຫ້ອງການຫ້າຫ້ອງ ແລະ ກົມກອງອ້ອມຂ້າງ ພ້ອມດ້ວຍບັນດາສະຫາຍທ່ານຜູ້ຊົມເຂົ້າຮ່ວມຢ່າງຂະບວນການຟົດຟື້ນ. ການຈັດກິລາແຂ່ງຂັນໃນຄັ້ງນີ້, ກິລາບານສົ່ງປະເພດທີ 1 ໄດ້ແກ່ ໜ່ວຍສະຫະພັນແມ່ຍິງຫ້ອງການເມືອງປະເພດທີ 2, ໜ່ວຍສະຫະພັນແມ່ຍິງຫ້ອງການບໍລິຫານປະເພດທີ 3, ໜ່ວຍສະຫະພັນແມ່ຍິງຫ້ອງເຕັກນິກ ແລະ ກິລາເປ້ຕັ່ງປະເພດທີ 1 ໄດ້ແກ່ ໜ່ວຍສະຫະພັນແມ່ຍິງກອງຮ້ອຍ 16 ປະເພດທີ 2, ໜ່ວຍສະຫະພັນແມ່ຍິງໂຮງຮຽນການທະຫານທ້ອງຖິ່ນປະເພດທີ 3, ໜ່ວຍສະຫະພັນແມ່ຍິງກອງປະຕິວັດງານ 216 ແລະ ກິລາອົມນ້ຳປະເພດ 1 ໄດ້ແກ່ ໜ່ວຍສະຫະພັນແມ່ຍິງໂຮງຮຽນການທະຫານທ້ອງຖິ່ນປະເພດທີ 2, ໜ່ວຍສະຫະພັນແມ່ຍິງຫ້ອງເສນາທິການ ແລະ ປະເພດທີ 3 ໜ່ວຍສະຫະພັນແມ່ຍິງກອງປະຕິບັດງານ 216. ຈຸດປະສົງໃນການຈັດກິດຈະກຳແຂ່ງຂັນກິລາປະເພດຕ່າງໆໃນຄັ້ງນີ້ ເພື່ອເປັນການສ້າງຂະບວນການ ແລະ ເປັນການຮັດແໜ້ນຄວາມສາມັກຄີລະຫວ່າງບັນດາໜ່ວຍສະຫະພັນແມ່ຍິງອ້ອມຂ້າງໃຫ້ມີຄວາມແໜ້ນແຟ້ນ, ມີສະຕິຮັກຊາດ ແລະ ເພື່ອເປັນການຮັກສາສຸຂະພາບໃຫ້ມີຄວາມເຂັ້ມແຂງ. ທັງນີ້ກໍເພື່ອພ້ອມກັນປົກປັກຮັກສາ ແລະ ສ້າງສາກົມກອງໃຫ້ມີແຜນການແຜນງານທັນສະໄໝ. ເມືອງບຸນໃຕ້ປາຖະກະຖາວັນເກີດປະທານສຸພານຸວົງ ຄົບຮອບ 117 ປີ. ວັນເຊັນສັນຍາມິດຕະພາບລະຫວ່າງຮ່ວມມືລະຫວ່າງຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ຕອນເຊົ້າວັນທີ 14 ກໍລະກົດ 2026 ນີ້, ຄະນະໂຄສະນາອົບຮົມເມືອງບຸນໃຕ້ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນເກີດປະທານສຸພານຸວົງ ຄົບຮອບ 117 ປີ ຄືວັນທີ 13 ກໍລະກົດ 1909 ຫາວັນທີ 13 ກໍລະກົດ 2026, ວັນເຊັນສັນຍາສົນທິສັນຍາມິດຕະພາບຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ວັນທີ 18 ກໍລະກົດ 1997 ຫາວັນທີ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ຄືວັນທີ 5 ກັນຍາ 1962 ຫາວັນທີ 5 ກັນຍາ 2026 ຢູ່ທີ່ສະໂມສອນໃຫຍ່ຂອງເມືອງບຸນໃຕ້ ໂດຍການເປັນກຽດຂອງທ່ານ ອຸ່ນແປງ ທຳມະໂນໄຊ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານຂອງເຂດພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ. ເຂົ້າຮ່ວມຮັບຟັງບັນດາທ່ານ ຄະນະປະຈຳພັກ, ກຳມະການພັກເມືອງ, ຄະນະພັກ, ຄະນະບັນຊາ ປກສ, ປກສ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ ຕະຫຼອດຮອດບັນດາທ່ານພະນັກງານລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ເຂົ້າຮ່ວມທັງໝົດ 127 ທ່ານ, ຍິງ 94 ທ່ານ. ທ່ານ ບຸນ ໄພວັນ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ໃຫ້ຮູ້ວ່າ ຈຸດປະສົງໃນການຈັດພິທີປາຖະກະຖາໃນຄັ້ງນີ້ ແມ່ນເພື່ອລະນຶກເຖິງຜົນງານຄຸນງາມຄວາມດີຂອງປະທານສຸພານຸວົງ ເຊິ່ງເພິ່ນເປັນຜູ້ນຳທີ່ແສນເຄົາລົບຮັກຂອງຊາດລາວ ໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ທັງເປັນໂຄສະນາສຶກສາອົບຮົມບັນດາຊັ້ນຄົນຕ່າງໆໃນທົ່ວສັງຄົມ ໃຫ້ເຂົ້າໃຈເລິກເຊິ່ງຕໍ່ກັບມູນເຊື້ອອັນດີງາມຂອງປະທານສຸພານຸວົງ ແລະ ຮ່ວມກັນຜັນຂະຫຍາຍວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ເພື່ອເສີມຂະຫຍາຍມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ແລະ ຄວາມສາມັກຄີປະຊາຊົນບັນດາເຜົ່າພາຍໃນຊາດ. ຈາກນັ້ນ ທ່ານ ສົມສະໜິດ ທຳມະວົງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນຜ່ານມູນເຊື້ອວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 46 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບແວດລ້ອມແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ທີ່ມີມູນເຊື້ອຄວາມສາມັກຄີຂອງປະຊາຊົນສອງຊາດລາວ-ຫວຽດນາມ ໃນ ທ່ານປະເທດບ້ານໃກ້ເຮືອນຄຽງ ທີ່ມີຊາຍແດນຕິດຈອດກັນແຕ່ເໜືອຕະຫຼອດໃຕ້, ມີມູນເຊື້ອໄປມາຫາສູ່, ແລກປ່ຽນສິນຄ້າ, ວັດທະນະທຳ, ອຸດົມຄະຕິ ແລະ ນ້ຳໃຈຄວາມສາມັກຄີຂອງປະຊາຊົນສອງຊາດລາວມາເປັນພັນໆປີ ແລະ ໄລຍະການຕໍ່ສູ້ດຳເນີນການຕໍ່ສູ້ປະຕິວັດເປັນເວລາເຄິ່ງສະຕະວັດທີ່ສອງຊາດລາວ-ຫວຽດນາມໄດ້ພ້ອມກັນຕໍ່ສູ້ສັດຕູໂຕດຽວກັນ ພາຍໃຕ້ການນຳພາຂອງພັກ ຄອມມູນິດອິນໂດຈີນ, ຕໍ່ມາແມ່ນພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ. ຄວາມຜູກພັນສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ເປັນມູນເຊື້ອອັນດີງາມມາແຕ່ດົນນານນັ້ນ ໄດ້ເພີ່ມຄວາມແໜ້ນແຟ້ນ ແລະ ເຕີບໃຫຍ່ ກາຍເປັນຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ ໂດຍແມ່ນປະທານ ໂຮຈິມິນ ແລະ ປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ເປັນຜູ້ລິເລີ່ມ. ຈາກນັ້ນມາ ການນຳແຕ່ລະຮຸ່ນຂອງສອງພັກ, ສອງລັດ, ປະຊາຊົນສອງປະເທດ ກໍໄດ້ເອົາໃຈໃສ່ປັບປຸງເສີມຂະຫຍາຍໃຫ້ກາຍເປັນການພົວພັນສາມັກຄີອັນບໍລິສຸດຜຸດຜ່ອງ ທີ່ຫາຍາກໃນພົວພັນສາກົນ ແລະ ກາຍເປັນມໍລະດົກອັນລ້ຳຄ່າຂອງສອງຊາດລາວ-ຫວຽດນາມ. ຄະນະບໍລິຫານງານຊາວໜຸ່ມຂົງເຂດການເມືອງ ເມືອງສຳພັນ ສະຫຼຸບປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ຕອນເຊົ້າວັນທີ 14 ກໍລະກົດ 2026 ນີ້, ຄະນະບໍລິຫານງານຊາວໜຸ່ມຂົງເຂດການເມືອງ ເມືອງສຳພັນ ໄດ້ຈັດກອງປະຊຸມສະຫຼຸບປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ບຸນໄຊ ຈິດທະວົງ ກຳມະການພັກເມືອງ, ເລຂາຄະນະພັກບໍລິຫານງານຊາວໜຸ່ມເມືອງ, ມີທ່ານ ບຸນຈັນ ເລົ່າລີ ຄະນະບໍລິຫານງານຊາວໜຸ່ມເມືອງ ຂົງເຂດການເມືອງ ພ້ອມດ້ວຍແຂກເຊີນຈາກຄະນະບໍລິຫານງານຊາວໜຸ່ມຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ, ຂົງເຂດ ປກສ, ປກຊ ຕະຫຼອດຮອດສະມາຊິກຊາວໜຸ່ມພາຍໃນຂົງເຂດການເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ບຸນຈັນ ເລົ່າລີ ຄະນະບໍລິຫານງານຊາວໜຸ່ມຂົງເຂດການເມືອງ ໄດ້ຍົກໃຫ້ເຫັນຜົນງານຫຼາຍດ້ານທີ່ພົ້ນເດັ່ນໃນໄລຍະໜຶ່ງປີຜ່ານມາ. ຄະນະບໍລິຫານງານຊາວໜຸ່ມຂົງເຂດການເມືອງ ໄດ້ນຳພາຊີ້ນຳ ໜ່ວຍຊາວໜຸ່ມຂົງເຂດການເມືອງ ໃຫ້ເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຕາມກົດລະບຽບຂອງຄະນະບໍລິຫານງານຊາວໜຸ່ມສູນກາງວາງອອກ. ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ນຳເອົາແນວທາງນະໂຍບາຍຂອງພັກລັດມາເຊື່ອມຊຶມໃຫ້ແກ່ສະມາຊິກຊາວໜຸ່ມພາຍໃນຂົງເຂດຕົນເອງ ຊີ້ນຳເປັນແຕ່ລະໄລຍະ ແລະ ເປັນເຈົ້າການຍົກສູງສະຕິຕໍ່ການຈັດຕັ້ງ, ເປັນເຈົ້າການເຊີດຊູຄວາມຮັບຜິດຊອບທາງດ້ານການເມືອງນຳພາແນວຄິດ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ຕິດພັນກັບເນື້ອໃນຂໍ້ແຂ່ງຂັນຊີ້ບຸຂອງຄະນະບໍລິຫານງານຊາວໜຸ່ມສູນກາງປະຕິວັດລາວວາງອອກ. ພ້ອມນີ້ ສະມາຊິກຊາວໜຸ່ມຂົງເຂດການເມືອງຍັງໄດ້ເຂົ້າຮ່ວມສ້າງຂະບວນການຮອບດ້ານຂອງພັກຂອງລັດ ແລະ ຂອງເມືອງ ຍັງເປັນຂະບວນຟົດຟື້ນ. ນອກນີ້ຍັງໄດ້ສົ່ງເສີມແນວຄິດເບິ່ງກວ້າງເຫັນໄກ, ມີແນວຄິດປະດິດສ້າງທີ່ຕັ້ງໜ້າເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈາກນັ້ນ ບັນດາທ່ານຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການວຽກຈຸດສຸມປີ 2026 ຢ່າງກົງໄປກົງມາ ເພື່ອເຮັດໃຫ້ບົດສະຫຼຸບມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນ. ໃນນັ້ນ ກອງປະຊຸມຍັງໄດ້ມອບໃບຍ້ອງຍໍໃຫ້ແກ່ສະມາຊິກຊາວໜຸ່ມທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນຊີ້ບຸປະຈຳປີ 2025 ຈຳນວນ 18 ສະຫາຍ, ຍິງເກົ້າສະຫາຍ, ໂດຍການຂຶ້ນມອບຂອງທ່ານ ບຸນໄຊ ຈິດທະວົງ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ ແລະ ເຂົ້າຮັບໂດຍບັນດາສະຫາຍສະມາຊິກຊາວໜຸ່ມໃນຂົງເຂດການເມືອງຢ່າງສົມກຽດ. ໂອກາດນີ້ ທ່ານ ບຸນໄຊ ຈິດທະວົງ ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຮຽກຮ້ອງໃຫ້ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກຊາວໜຸ່ມ ໃຫ້ມີຄວາມໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈຮັກຊາດ, ຮັກອາຊີບທີ່ຕົນເອງເຮັດ, ຮັກສາລະບົບປະຊາທິປະໄຕ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຕົນ. ນອກນັ້ນ, ໃຫ້ເອົາໃຈໃສ່ເປັນເຈົ້າການປະຕິບັດຂໍ້ແຂ່ງຂັນຊີ້ບຸຂອງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ເປັນຂະບວນຟົດຟື້ນ, ແຂງແຮງ ແລະ ຕໍ່ເນື່ອງ. ຕັ້ງໜ້າປະກອບສ່ວນສ້າງຕັ້ງແຫຼ່ງລາຍຮັບເຂົ້າຄັງຂອງຊາວໜຸ່ມໃຫ້ໄດ້ຫຼາຍກວ່າເກົ່າ, ແນໃສ່ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຮັບປະກັນແກ້ໄຂຊີວິດການເປັນຢູ່ຂອງສະມາຊິກຊາວໜຸ່ມໃຫ້ດີຂຶ້ນເລື້ອຍໆ. ເມືອງຍອດອູ ແຂວງຜົ້ງສາລີ ເປີດວັງສະຫງວນຂອງເມືອງ ຕິດພັນກັບການອະນຸລັກສັດນ້ຳສັດປ່າ ແລະ ປ່ອຍປາຄືນສູ່ແຫຼ່ງນ້ຳທຳມະຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 14 ກໍລະກົດ 2026 ນີ້ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ຫົວໜ້າຄະນະກອງບັນຊາການ ປກສ, ປກຊ, ພະນັກງານນັກຮົບລັດວິສາຫະກິດ ຕະຫຼອດຮອດພະນັກງານລັດຖະກອນ, ອຳນາດການປົກຄອງບ້ານເທິງ ແລະ ບ້ານຈອມພໍເຂົ້າຮ່ວມ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາພັກເມືອງ ມີຄຳເຫັນຕໍ່ພິທີສະເຫຼີມສະຫຼອງວັນປ່ອຍປາອະນຸລັກສັດນ້ຳສັດປ່າໃນຄັ້ງນີ້ວ່າ, ເວລາໃດພັກລັດຖະບານຂອງພວກເຮົາໄດ້ກໍສຸມໃສ່ທຸກວິທີທາງ, ທຸກທ່າແຮງບ່ອນຊ້ອນ, ທຸກແຫຼ່ງທຶນ ເພື່ອນຳໃຊ້ເຂົ້າໃນການສ້າງສາ ແລະ ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ຄຽງຄູ່ກັບການພັດທະນາດັ່ງກ່າວນັ້ນ, ຍັງໄດ້ເອົາໃຈໃສ່ໃນການອະນຸລັກປົກປັກຮັກສາຊັບພະຍາກອນທຳມະຊາດທີ່ມີລ້ຳຄ່າ, ເຊິ່ງຊັບພະຍາກອນທຳມະຊາດກໍເປັນອົງປະກອບໜຶ່ງໃນການພັດທະນາສັງຄົມມະນຸດ ແລະ ເຫັນເຖິງຄວາມສຳຄັນແນວນັ້ນ, ຈຶ່ງຮຽກຮ້ອງມາຍັງທຸກພາກສ່ວນ ຈົ່ງຊ່ວຍກັນອະນຸລັກປົກປັກຮັກສາສັດນ້ຳສັດປ່າ, ແຫຼ່ງນ້ຳປ່າໄມ້, ແນໃສ່ຂະຫຍາຍຕົວ ແລະ ຄວາມອຸດົມສົມບູນຂອງລະບົບນິເວດທຳມະຊາດ, ຊີວະນານາພັນ, ສັດສາວາສິ່ງນານາຊະນິດ ແລະ ຂໍຮຽກຮ້ອງມາຍັງທຸກພາກສ່ວນ, ຂະແໜງການ ຈົ່ງພ້ອມກັນເປັນເຈົ້າການສະກັດກັ້ນການລັກລອບຊື້ຂາຍ, ການລ່າສັດນ້ຳສັດປ່າທີ່ຫວງຫ້າມ ແລະ ໃກ້ຈະສູນພັນ, ຈົ່ງພ້ອມກັນປ່ອຍສັດນ້ຳສັດປ່າຊະນິດຕ່າງໆລົງໃສ່ແມ່ນ້ຳທຳມະຊາດ, ຄຸ້ມຄອງໃນຊ່ວງແຜ່ພັນ, ຊ່ວງສັດຖືພາ ຫຼື ຊ່ວງປິດຄ້າເຂົ້າພັນສາ. ນອກນີ້ ພັກ ແລະ ລັດຖະບານກໍໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີເປັນວັນປ່ອຍປາ ແລະ ອະນຸລັກສັດນ້ຳສັດປ່າແຫ່ງຊາດ ເພື່ອເພີ່ມປະຊາກອນປາໃນແຫຼ່ງນ້ຳທຳມະຊາດໃຫ້ອຸດົມສົມບູນ, ເຮັດໃຫ້ຊີວິດຊີວານານາພັນຄຽງຄູ່ກັບທຳມະຊາດ, ສ້າງຄວາມສົມບູນທາງດ້ານລະບົບນິເວດ ເພື່ອເພີ່ມສະບຽງອາຫານ, ເຮັດໃຫ້ປະຊາຊົນມີຢູ່ມີກິນ ແລະ ຂາຍເປັນສິນຄ້າ. ສຳລັບປາທີ່ນຳມາປ່ອຍໃນຄັ້ງນີ້ປະກອບມີ ປານິນຈຳນວນ 5,000 ໂຕ, ປາໄນຈຳນວນ 5,000 ໂຕ ແລະ ປາກິນຫຍ້າຈຳນວນ 5,000 ໂຕ, ລວມທັງໝົດ 15,000 ໂຕ, ປ່ອຍລົງສູ່ວັງສະຫງວນຂອງເມືອງ, ພ້ອມທັງມອບໃຫ້ທ່ານ ເພັດແກ້ວ ຈັນນະວົງ ເປັນຜູ້ຄຸ້ມຄອງ ແລະ ພັດທະນາແຫຼ່ງທ່ອງທ່ຽວຊົມເບິ່ງປາທຳມະຊາດ. ມອບຮັບໂຄງການກໍ່ສ້າງອາຄານຫ້ອງການກຸ່ມລະຫັງໃຫຍ່ເມືອງຂວາ. ພິທີມອບຮັບໂຄງການກໍ່ສ້າງອາຄານຫ້ອງການກຸ່ມລະຫັງໃຫຍ່ເມືອງຂວາ ໄດ້ຈັດຂຶ້ນໃນວັນທີ 15 ກໍລະກົດ 2026 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນເມືອງ, ມີທ່ານ ຟຣັງຊິດ ໄຊໂຍ ປະທານບໍລິສັດ ອາໂກ ໂຟເຣັດ, ທ່ານ ຄຳຫຼ້າ ລັດຊາວົງ ເລຂາຄະນະພັກຮາກຖານກຸ່ມບ້ານລະຫັງໃຫຍ່, ມີຜູ້ຕາງໜ້າບໍລິສັດຮັບເໝົາກໍ່ສ້າງ, ຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ອົງການປົກຄອງບ້ານເຂົ້າຮ່ວມ. ທ່ານ ສອນສະໜາມ ຍົດປະສົງ ຕາງໜ້າບໍລິສັດ ຄລິມຊິນ ໂຍແປນ ໄດ້ລາຍງານວ່າ ໂຄງການກໍ່ສ້າງອາຄານຫ້ອງການກຸ່ມລະຫັງໃຫຍ່ເມືອງຂວາ ໄດ້ເລີ່ມລົງມືກໍ່ສ້າງນັບແຕ່ວັນທີ 3 ເມສາ 2026 ຈົນມາຮອດວັນທີ 15 ກໍລະກົດ ຈຶ່ງສຳເລັດ 100%, ຂະໜາດ 11.55 ຄູນ 8.7 ປະກອບມີຫ້າຫ້ອງ ແລະ ໜຶ່ງຫ້ອງປະຊຸມ ແລະ ຫ້ອງນ້ຳໜຶ່ງຫຼັງ ສອງຫ້ອງ, ໂດຍແມ່ນບໍລິສັດ ຄິມຊິນ ໂຍແປນ ກໍ່ສ້າງເຄຫະສະຖານ ເປັນຜູ້ຮັບເໝົາກໍ່ສ້າງ. ໂຄງການກໍ່ສ້າງຫ້ອງການກຸ່ມບ້ານລະຫັງໃຫຍ່ ເປັນໂຄງການກໍ່ສ້າງພື້ນຖານໂຄງລ່າງເພື່ອຮັບໃຊ້ສະຖານທີ່ເຮັດວຽກຂອງກຸ່ມບ້ານ ເປັນຈຸດບໍລິການສັງຄົມ ຕັ້ງຢູ່ບ້ານລະຫັງໃຫຍ່, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກບໍລິສັດ ອາໂກຣ ໂຟເຣັດ ເກັບຊື້ຍານຂາວ ແລະ ສົ່ງເສີມຮັກສາຍານທຳມະຊາດໃນມູນຄ່າ 750 ລ້ານກີບ. ຈາກນັ້ນກໍໄດ້ມີການລົງນາມເຊັນມອບຮັບອາຄານຫ້ອງການກຸ່ມບ້ານລະຫັງໃຫຍ່ຢ່າງເປັນທາງການ. ຕອນທ້າຍຂອງພິທີ, ທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນ ແລະ ເນັ້ນໃຫ້ອົງການປົກຄອງບ້ານ ແລະ ປະຊາຊົນເອົາໃຈໃສ່ໃນການປົກປັກຮັກສາສິ່ງກໍ່ສ້າງດັ່ງກ່າວບໍ່ໃຫ້ເປ່ເພ ແລະ ຈົ່ງພ້ອມກັນປົກປັກຮັກສາອາຄານແຫ່ງນີ້ໃຫ້ນຳໃຊ້ໄດ້ຍາວນານ ແລະ ເກີດຜົນປະໂຫຍດສູງສຸດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວ